ສຳພຸດທັດສະ. ສຸຣາເມຣະຍະມັດຊະປະມາທັດຖານານຸໂຍໂຄ ໂພຄານັງ ອະພາຍັງມຸກຂັນຕິ ທຳໂມ ສັກກັດຈັງ ໂສຕັບໂພຕິ. ຂໍນອບນ້ອມເຖິງຄຸນພະລັດຕະນະໄຕ ຄືຄຸນພະພຸດ ພະທຳ ແລະ ພະອະລິຍະສົງ. ຂໍໂອກາດນຳຄູບາອາຈານ ຈະເລີນທຳ ຈະເລີນພອນ ສາມະເນນ ແມ່ຊີ ແມ່ຂາວ ອົງການຈັດຕັ້ງ ອຳນາດການປົກຄອງ ເຖົ້າແກ່ແນວໂຮມ ເຈົ້າມູນສັດທາ ພາກັນຕັ້ງໃຈຟັງດ້ວຍຄວາມເຄົາລົບ ຫົວນົມກໍໄດ້ ເອົາມືລົງກໍໄດ້ ຕັ້ງໃຈຟັງ ຢາກໃຫ້ເຂົ້າໃຈ. ຊ່ວງເຂົ້າພັນສາ ທາງອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ຫຼືວ່າທົ່ວປະເທດ ຄະນະສົງ ຄູບາອາຈານ ຢາກໃຫ້ພວກເຮົາໄດ້ເຂົ້າໃຈ ໄດ້ສຶກສາ ໄດ້ປະຕິບັດ ເພື່ອລົດລະເລີກອະບາຍະມຸກ. ຢາກໃຫ້ທຳມະກ່ຽວກັບອະບາຍະມຸກນຳ ເພາະວ່າເຫັນກັນ ເສບກັນຫຼາຍໃນເລື່ອງອະບາຍະມຸກ. ຄຳວ່າອະບາຍະມຸກແປວ່າທາງເສື່ອມ. ຖືໂອກາດໃນການເຮັດບຸນມື້ນີ້ ເພາະວ່າການໃຫ້ທານ ຮັກສາສິນ ການເຮັດບຸນຕ່າງໆ ກໍໄດ້ພາກັນຟັງ ຄູບາອາຈານກໍໄດ້ເທດ ໄດ້ບອກ ໄດ້ສອນຫຼາຍແລ້ວ. ແຕ່ວ່າຢາກແນະນຳຢ່າງໜຶ່ງ ເຫັນບ້ານເມືອງ ເຫັນສັງຄົມເຮົາສະໄໝຊຸມື້ນີ້ ມັກຟັກໃຝ່ ຫຼືວ່າເສບ ຊ່ອງເສບຫຼາຍໃນເລື່ອງຂອງອະບາຍະມຸກ. ອະບາຍະມຸກແປວ່າທາງເສື່ອມແຫ່ງໂພຄະຊັບ. ໂພຄານັງ ອະບາຍະມຸກຂັງ ພະພຸດທະເຈົ້າບອກແນວນັ້ນ. ອາດຕະມາຈຶ່ງຍົກມາຂໍ້ທຳອິດ ຊິບໍ່ເວົ້າເບິດ. ຄັນເວົ້າເບິດແລ້ວມັນຊິເປັນເວລາແກ່ຍາວ. ຄ່ອຍສຶກສາໄປເທື່ອລະໜ້ອຍ. ຢາກໃຫ້ເຂົ້າໃຈຂໍ້ໜຶ່ງ ເຊິ່ງວ່າຜູ້ທີ່ລົ້ມຫາຍຕາຍຈາກໄປ ຫຼືວ່າຜູ້ລ່ວງລັບໄປ ກໍແມ່ນຊ່ອງເສບເຊິ່ງອະບາຍະມຸກນີ້ເປັນເຫດໃຫ້ເສື່ອມເສຍສຸຂະພາບ ແລະ ເສື່ອມເສຍໂພຄະຊັບ. ຢາກໃຫ້ເຂົ້າໃຈ ແລ້ວກໍຢາກຂໍຄວາມສະຫງົບນຳເດີ ເພິ່ນຍາດໂຍມ ເຄົາລົບກ່ອນຈັກໜ່ອຍ ເພື່ອບໍ່ເປັນການສົນ ແຕ່ຜູ້ຟັງກໍຕັ້ງໃຈ. ອາດຕະມາຍົກມາຂໍ້ທຳອິດໃນອະບາຍະມຸກຫົກ ພະພຸດທະເຈົ້າບອກວ່າ ສຸຣາເມຣະຍະມັດຊະປະມາທັດຖານານຸໂຍໂຄ ໂພຄານັງ ອະບາຍະມຸກຂັງ. ການເສບເຊິ່ງສຸຣາຄືນ້ຳເມົາ ເມໄຣຄືນ້ຳໝັກນ້ຳດອງ ທີ່ມັນເປັນຖານທີ່ຕັ້ງແຫ່ງຄວາມປະໝາດ ເປັນທາງເສື່ອມແຫ່ງໂພຄະຊັບ. ແຖມສິ່ງນີ້ຖ້າຊ່ອງເສບເຂົ້າໄປແລ້ວ ສາມາດມີໂທດຢູ່ຫົກປະການ ພະພຸດທະເຈົ້າ. ໜຶ່ງ ເສື່ອມຊັບທັນຕາເຫັນ. ບາງຄົນຫາເງິນບໍ່ໄດ້ ມື້ໜຶ່ງໃນຄອບຄົວບໍ່ໄດ້ພໍ 50 ພັນກໍມີ ແຕ່ວ່າກໍຊື້ເຫຼົ້າກິນ ຊື້ເບຍກິນ ມື້ໜຶ່ງຈັກເທົ່າໃດ ກໍເປັນທາງເສື່ອມແຕ່ລະມື້. ບໍ່ວ່າຕັ້ງສະໄໝຊຸມື້ ບໍ່ແມ່ນວ່າຕັ້ງແຕ່ເຫຼົ້າ ເບຍ ສິ່ງເສບຕິດ ຢາບ້າ ຢາຕ່າງໆ ເປັນຖານທີ່ຕັ້ງແຫ່ງຄວາມປະໝາດ, ນ້ຳທ່ອມ ເປັນຄໍລາເຈນ ທຸກສິ່ງທຸກຢ່າງທີ່ມີ ພະພຸດທະເຈົ້າວ່າເປັນທາງເສື່ອມແຫ່ງໂພຄະຊັບ. ນີ້ຂໍ້ໜຶ່ງ. ສອງມານີ້ ເກີດການທະເລາະວິວາດ ກໍເກີດຈາກສິ່ງນີ້. ສາມມາເສື່ອມກຽດ, ສີ່ເບິດຢ່າງອາຍ. ຄັນໄດ້ເມົາແລ້ວມັນເບິດຢ່າງອາຍ. ເຊື່ອບໍ່ວ່າເບິດຢ່າງອາຍ? ຢາກເຮັດຫຍັງທີ່ບໍ່ເຄີຍເຮັດກໍເຮັດ. ສາມາດເປັນຄົນເສື່ອມຄົນເສຍໄດ້ ຍ້ອນສິ່ງມຶນເມົາ. ແລະຕໍ່ມາພະພຸດທະເຈົ້າກໍບອກວ່າ ເປັນບໍ່ເກີດແຫ່ງໂລກ. ສະໄໝຊຸມື້ໂລກໄພໄຂ້ເຈັບເກີດຂຶ້ນຍ້ອນສິ່ງເສບຕິດ ສິ່ງມຶນເມົາ. ສຸດທ້າຍແລ້ວເສື່ອມສະຕິປັນຍາ. ບາງຄົນເຄີຍດີເຄີຍງາມກໍມາເປັນບ້າເປັນໂມງໄປ. ບາງຄົນຈັກແມ່ນອີ່ສັງ ຍ່າງຈົ່ມເລີຍ ເວົ້າເລີຍ ເປັນບ້າຕັ້ງແຕ່ບໍ່ທັນໄດ້ຕາຍ. ມັນບ້າກ່ອນ ພະພຸດທະເຈົ້າ ຫຼັງຈາກຕາຍແລ້ວໄປເກີດຊາດໜ້າກໍເປັນບ້າອີກ ຍ້ອນຜົນກຳ. ນີ້ມັນເປັນເຫດແຫ່ງຄວາມເສື່ອມ ສື່ອມຫຼາຍສິ່ງຫຼາຍຢ່າງ. ສະນັ້ນແລ້ວຈຶ່ງວ່າພວກເຮົາສຶກສາ ຊ່ອງເສບກໍໃຫ້ມີຄວາມປະມາດ. ມັດສະປານາຈະສັນຍະໂມ ພະພຸດທະເຈົ້າບອກ ເປັນມຸງຄຸນຖ້າຫາກປະມາດໃນການດື່ມນ້ຳເມົາ. ຖ້າມັນອົດບໍ່ໄດ້ເຫຼືອຮ້າຍກໍປະມານນຳ ຊ່ວງເຂົ້າພັນສາກໍງົດນຳ ເພື່ອສຸຂະພາບຕົນເອງ. ບໍ່ແມ່ນວ່າເວົ້າຕີເວົ້າກ່າວກັນເດ້ ທີ່ເຫັນເປັນພະຍາດສ່ວນຫຼາຍ ກໍກ່ຽວກັບສິ່ງມຶນເມົາເປັນສ່ວນໃຫຍ່ ເປັນເຫດ. ສະນັ້ນຈຶ່ງພາກັນງົດໆນຳ ຂອງຕົນຍາດໂຍມ. ຊິເລົ່າເລື່ອງໜຶ່ງສູ່ຟັງ. ມັນມີເລື່ອງເລົ່າ ຄູບາອາຈານເລົ່າ ມັນມີເລື່ອງຈິງເກີດຂຶ້ນ. ເພາະນ້ຳເມົາເປັນເຫດເຮັດໃຫ້ຄົນຜິດສິນ. ສິນຫ້ານີ້ມີນ້ຳເມົາເປັນຖານທີ່ຕັ້ງ. ສ່ວນຫຼາຍເປັນແນວນັ້ນ. ແຕ່ວ່າຖາມວ່າມີໂທດກວ່າກັນບໍ່? ມີ. ຊິເລົ່າສູ່ຟັງ. ມັນມີຢູ່ພໍ່ອອກອັນໜຶ່ງ ພໍ່ອອກອັນໜຶ່ງນີ້ ລາວເປັນຄົນມັກກິນເຫຼົ້າ ກິນເຫຼົ້າ ກິນເຫຼົ້າ. ຄັນກິນເຫຼົ້າເມົາແລ້ວ ເພາະວ່າຢາກກິນຕົ້ມໄກ່. ຄັນຢາກກິນຕົ້ມໄກ່ ຕົວເອງກໍບໍ່ມີໄກ່ ຊິເຮັດຈັ່ງໃດບາດນີ້? ໄປລັກເອົາຂອງເຂົາຢູ່ຂ້າງເຮືອນ. ໄປລັກຂອງເຂົາຢູ່ຂ້າງເຮືອນ ຂ້າງເຮືອນນັ້ນແຫຼະ. ໄປລັກເອົາມາແລ້ວ ມັນຊິເຮັດຈັ່ງໃດບາດນີ້? ກິນເຫຼົ້າຜິດຂໍ້ຫ້າແມ່ນບໍ່? ລັກມາຜິດຂໍ້ສອງ. ວ່າຄັນລັກມາແລ້ວຊິບໍ່ຂ້າ ມັນກໍບໍ່ໄດ້ກິນ ກໍຈຳເປັນຕ້ອງຂ້າ. ຂ້າກໍຜິດຂໍ້ໜຶ່ງ ບາດນີ້ໄປສາມແລ້ວແມ່ນບໍ່? ບາດນີ້ກິນແລ້ວນີ້ ມື້ໃໝ່ເຈົ້າຂອງເຂົາມາຖາມ ເຈົ້າຂອງຂ້າງເຮືອນນັ້ນແຫຼະ ເປັນເມຍເຂົາ ແຕ່ກໍງາມແດ່ ມາຖາມ ເຫັນໄກ່ຂ້ອຍບໍ່? ຄັນຊິບອກກໍຢ້ານເຂົາຈັບ ກໍເລີຍຕົວະ ຜິດຂໍ້ສີ່ໄປຕື່ມ. ບາດນີ້ເຫັນເມຍເຂົາງາມ ກໍວ່າມັກ ບາດນີ້ເມຍເຂົາກໍວ່າເປັນຄົນສະຫຼອກກອກຈັກໜ່ອຍ ກໍເລີຍມາຫຼິ້ນກັນອີກ. ເອົ້າ ກໍຜິດເບິດຫ້າຂໍ້ ຕາຍ ເພາະນ້ຳເມົາເປັນເຫດ ຜິດເບິດຫ້າຂໍ້. ເປັນຈັ່ງໃດບາດນີ້? ບໍ່ເຫຼືອຈັກຂໍ້ເລີຍ ສິນຫ້າ ຕາຍຄັກ ບາດນີ້ເຮັດຈັ່ງໃດ? ສະນັ້ນແລ້ວຈຶ່ງວ່າໃຫ້ໝູ່ເຮົາມີສະຕິນຳ. ບາງຄົນພາໃຫ້ໄປເກີດອະບາຍະມຸກຂໍ້ໃໝ່ອີກໄດ໋. ສຸຕັບປະມາທະຖານານຸໂຍໂຄ ໄປຫຼິ້ນການພະນັນ ຫຼິ້ນການພະນັນ ຫຼິ້ນໄພ້ເທົ່າໃດ ກິນເຫຼົ້າເມົາເທົ່າໃດ ແຮງໃຈໃຫຍ່ບາດນີ້. ໂອ້ຍ ຢືມຮະຢືມຮາວ ບາງຄົນກໍເບິດ 10 ປາຍລ້ານ. ບາງຄົນໄດ໋ ໄປຢືມ ມັນໃຈໃຫຍ່ເດ້ ມັນເມົາແລ້ວ ເກ້ຢ່າງບໍ່ຄິດເລີຍ. ມີເທົ່າໃດກໍເກ້ໃສ່ ແມ້ແຕ່ກໍລຸມຫົວກິນເບິດ ບາງຄົນນະ. ສະນັ້ນແລ້ວ ເງິນກໍບໍ່ເຫຼືອ ອັນໃດ ຊັບສິນເງິນຄຳ ແຕ່ວ່ານ້ຳເມົານີ້ເປັນເຫດແຫ່ງຄວາມເສື່ອມ. ສະນັ້ນແລ້ວພວກເຮົານະ ອັນນີ້ເລື່ອງຈິງໃດ໋ ອາດຕະມາເຫັນຄວາມຈິງ ອາດຕະມາຈຶ່ງເວົ້າ ບໍ່ແມ່ນວ່າເວົ້າອັນນີ້ ພະພຸດທະເຈົ້າເພິ່ນກ່າວໄວ້ ອາດຕະມາກໍມາພິຈາລະນາ ແມ່ນຄວາມເພິ່ນ. ໃຫ້ໝູ່ເຮົາຫັ້ນພາກັນງົດໆນຳແດ່ເດີ ເສື່ອມຫຼາຍສິ່ງຫຼາຍຢ່າງ ສຸຂະພາບຮ່າງກາຍ ບໍ່ມີໃຜຢາກຕາຍເດ້. ພໍ່ໃຫຍ່ຄູນນີ້ ຄັນລາວບໍ່ເປັນພະຍາດນີ້ ລາວກໍບໍ່ເຊົາເດ້. ລາວຊິຕາຍຫຼືຫາຍໄດ້ ລາວຈັ່ງເຊົາເຂົາ. ສະນັ້ນແລ້ວຈຶ່ງພາກັນແດ່ເດີ ພາກັນງົດໆນຳ ງົດເຫຼົ້າເຂົ້າພັນສານຳ ງົດສິ່ງມຶນເມົາ ຕັ້ງເຈດຕະນາ ບໍ່ແມ່ນເພື່ອຫຍັງດອກ ເພື່ອສຸຂະພາບຂອງເຮົາເອງ ເພື່ອຊິໄດ້ຢູ່ດົນໆ. ບໍ່ມີໃຜຢາກຕາຍໄວເດ້. ສິ່ງມຶນເມົານີ້ເປັນສິ່ງທີ່ກັດກິນຊີວິດຂອງພວກເຮົາຫຼາຍທີ່ສຸດ. ສະໄໝຊຸມື້ແຮ່ງຫຼົງລະເລີງນຳສິ່ງມຶນເມົາ ມັນມ່ວນເດ້ ມັນມ່ວນ. ຄັນເສບເຂົ້າໄປແລ້ວມັນມ່ວນ ບໍ່ພໍເຕັ້ນມັນກະເຕັ້ນ ບໍ່ພໍດີດມັນກະດີດ ບໍ່ພໍເດມັນກະເດ ບໍ່ພໍເດມັນກະເດ. ມັນເປັນຈັ່ງຊັ້ນ ມັນມ່ວນ. ສະນັ້ນແລ້ວຈຶ່ງພາກັນມີສະຕິ ເພື່ອຫຍັງ? ເພື່ອຮັກສາສຸຂະພາບຂອງເຮົາເອງ ໃຫ້ເຮົາເກີດມີຄວາມສຸກໃນຄອບຄົວ ຄອບຄົວບໍ່ເກີດການທະເລາະວິວາດ ແລະກໍເພື່ອໃຫ້ເຮົາໄດ້ສ້າງບຸນສ້າງກຸສົນ ໃຫ້ເຮົາໄດ້ ພິຈາລະນາຄົ້ນຄິດໃຫ້ຮູ້ເຫັນຕາມຄວາມເປັນຈິງ ເຊິ່ງສັດຈະທຳທັງຫຼາຍທັງປວງ ເພື່ອບໍ່ທຸກໃນໂລກ. ໃຜແນ່ຕ້ອງການຄວາມທຸກ ບໍ່ມີ. ສະນັ້ນແລ້ວຈຶ່ງພາກັນຕັ້ງໃຈເດີ ຢາກໃຫ້ເຮົາທັງຫຼາຍມີຄວາມສຸກ ມີຄວາມຈະເລີນ ບໍ່ຢາກໃຫ້ໄປທາງເສື່ອມ. ສຸດທ້າຍກໍຂໍອຳນວຍອວຍພອນໃຫ້ແກ່ພຸດທະບໍລິສັດທັງຫຼາຍ ບໍ່ວ່າຊິເປັນພໍ່ແມ່ຄູບາອາຈານ